ກໍໄດ້ມີການກະກຽມໄວ້ພີ່ນ້ອງເອີຍ. ມື້ອື່ນກໍເປັນມື້ຕັ້ງກອງບຸນທ່ານຜູ້ຊົມເອີຍ. ປາດ ພີ່ນ້ອງເອີຍ ສາວພຸດເພິ່ນໄດ້ເອົາໝາກອີ່ຫຍັງນໍມາໃຫ້ກິນ. ນ້ອງພຸດສາວລາວພີ່ນ້ອງເອີຍ ກິນໝາກໂມແຊບໆນະ. ເດ້ ເພິ່ນກໍກິນໝາກໂມພີ່ນ້ອງເອີຍ. ກະມື້ອື່ນເປັນມື້ຫໍ່ເຂົ້າຕົ້ມພີ່ນ້ອງເອີຍ ຫຼືວ່າມື້ຕັ້ງກອງບຸນທ່ານຜູ້ຊົມເອີຍ. ກະມື້ຮືເປັນມື້ຕັກບາດຖວາຍສັງຄະທານເດີພີ່ນ້ອງເອີຍ. ໃຜມີອັນນັ້ນ ໃຈບຸນໃຈກຸສົນກະມາຕັກບາດຖວາຍສັງຄະທານມານຳກັນເດີພີ່ນ້ອງເອີຍ. ທາງນີ້ກໍມີການກັນກິນເບາະເນາະ. ໄດ້ນານຫຼາຍເຕີບແລ້ວພີ່ນ້ອງເອີຍ. ພຸ້ນແລ້ວມາອີກພີ່ນ້ອງເອີຍ. ມີແຕ່ຜູ້ສາວງາມໆເລີຍ. ສາວພຸດກັບສາວແຫ້ງບໍພີ່ນ້ອງເອີຍ ກໍບໍ່ແນ່ໃຈພີ່ນ້ອງເອີຍ ເພາະວ່າເຮົາບໍ່ໄດ້ຖາມ ບໍ່ທັນໄດ້ຖາມຊື່ນ້ອງເພິ່ນພີ່ນ້ອງເອີຍ.